ຢູ່ທົ່ງປົ່ງ. ໂອ້ ເບິ່ງແຕ່ໜ່ວຍມັນ ເພິ່ນເຮັດສະອາດນະ ມັນຄືຊິເປັນຕາແຊບຢູ່ເດ້ນີ້. ແຊບໆ ງານນີ້ນະ ຊື້ປະຈຳ. ແຊບຫວາ? ໂອ້ ໂອ້ ຮັລໂຫຼ ສະບາຍດີ FC ທັງຫຼາຍ. ອັນນີ້ມາ ມື້ນີ້ມີໂອກາດໄດ້ມາຢ້ຽມຢາມບ້ານອ່າວແດງເນາະ ຢູ່ທາງຕາດມູນນີ້ແຫຼະ. ມາ ເພິ່ນກໍນາເອີ້ນມາກິນເຂົ້າບ້ານເພິ່ນມື້ນີ້ນະ. ທຳມະຊາດງາມແທ້ໆນະ ສວນເພິ່ນນີ້ ເບິ່ງມານີ້. ໂອ້ ສວນເພິ່ນ ຕົ້ນໄມ້ເຕັມໄປໝົດເນາະ. ຕົ້ນໄມ້ມີໝົດທຸກອັນທຸກແນວ ໃນຕົ້ນຫຍັງກໍມີໃນສວນເພິ່ນນີ້. ໂອ້ ທຳມະຊາດງາມ. ຕົ້ນໄມ້ງາມ. ຕົ້ນໄມ້ເພິ່ນມີຕົ້ນໄມ້ງາມໆນີ້. ໂອ້ ຕົ້ນ ມີໜໍ່ໄມ້ອີກເດ້ນີ້ ພີ່ນ້ອງເອີຍ. ອັນນີ້ໜໍ່ໄມ້ຫຍັງນີ້ ບໍ່ຮູ້ ມັນໜໍ່ໄມ້ຫຍັງເນາະ. ໂອ້ ສວນເພິ່ນນີ້ ເພິ່ນມັກປູກຕົ້ນໄມ້ ຕົ້ນໄມ້ບັກຫຼາຍໆເລີຍນະ ຕົ້ນໄມ້ນີ້. ໂອ້ ເຂົ້າມາແລ້ວເຢັນ ບໍ່ຮ້ອນນີ້ນະ. ໂອ້ ນີ້ມັນຕົ້ນຫຍັງນີ້? ມາເບິ່ງຕົ້ນ ມາເບິ່ງໝາກນີ້ ມັນບໍ່ຮູ້ມັນໝາກຫຍັງເນາະ. ຕົ້ນ ອັນນີ້ບໍ່ຮູ້ມັນເປັນໝາກຫຍັງນີ້ນະ. ເຫັນບໍ່ ແດງໆນີ້ແມ່ນເບິດ ອັນນີ້ແມ່ນພີ່ນ້ອງ. ໂອ້ ບໍ່ຮູ້ມັນໝາກຫຍັງນີ້ນະ. ນີ້ໆ ວ້າ ໝາກໄມ້ຫຍັງບໍ່ຮູ້ເນາະ. ສວນເພິ່ນນີ້ກວ້າງ ຕົ້ນໄມ້ມີໝົດ ສວນຄູ່ແນວນະ ກວ້າງ. ດຽວຊິພານາ FC ໄປເບິ່ງເນາະ ສວນເພິ່ນນີ້ ເພິ່ນລ້ຽງນົກໃຫຍ່ໆນະ ນົກ ເພິ່ນ ພາສາລາວເອີ້ນນົກກະຈອກເທບເນາະ ໂຕໃຫຍ່ໆ ແບບເຂົາເຮັດຢູ່ໃນສວນຢູ່ອາຟຣິກາ. ດຽວຊິພາເຂົ້າໄປເບິ່ງໃກ້ໆເນາະ ໄປເບິ່ງໃກ້ໆນຳກັນ. ໂຕໃຫຍ່ແບບເຮົາເຫັນຢູ່ໃນອັນນັ້ນເລີຍນີ້. ໂອ້ ເພິ່ນຟ້ອນລຳວົງໃຫ້ເບິ່ງໄດ້ນະ ເພິ່ນເຕັ້ນໃນ ເຈົ້າຂອງເພິ່ນເວົ້າໃຫ້ຟັງ ຄືວ່າເພິ່ນຟ້ອນໃຫ້ເຮົາເບິ່ງນັ້ນນະ. ໄດ້ຍິນເຈົ້າຂອງເພິ່ນເວົ້າໃຫ້ຟັງຫຼາຍເທື່ອຢູ່ວ່າ ເວລາເຫັນແຂກມາມັນຈະຟ້ອນໃຫ້ເບິ່ງ. ໂອ້ ນ້ອງ ໂອ້ ມັນຟ້ອນໃຫ້ເບິ່ງ. ມີສອງໂຕ. ອັນນີ້ກໍບໍ່ຮູ້ເນາະວ່າໂຕໃດເປັນໂຕຜູ້ໂຕແມ່. ໂຕໃດໂຕຜູ້ໂຕແມ່ນີ້? ໂຕມັນເຕັ້ນ ມັນ ກີ້ນີ້ຄືມັນຟ້ອນບໍ່? ມັນນັ່ງລົງແລ້ວມັນຟ້ອນນະບໍ່? ມັນຊິເຊີງ. ໂອ້ ມັນນັ່ງ ຟ້ອນ. ໂອເຄ. ໂອ້ ໂຕໃຫຍ່ເດ້ພີ່ນ້ອງເອີຍນີ້ນະ ບໍ່ແມ່ນໂຕນ້ອຍໆເດ້ນີ້. ວ້າວ ຮັລໂຫຼ ຮັລໂຫຼ. ໂອ້ Baby, stay right there, look, stay right there. Wow. ມື້ນີ້ເພິ່ນວ່າ ໂຕນີ້ເປັນໂຕຜູ້ ເພິ່ນວ່າ ແລ້ວໂຕນັ້ນເປັນໂຕອັນນັ້ນ ໂຕເມຍໂຕນັ້ນ. ບໍ່ໄປໃກ້ລູກເດີ. ວ້າວ ເຫັນບໍ່ ໂຕນັ້ນມັນນອນລົງແລ້ວ ມັນນັ່ງລົງແລ້ວໂຕນັ້ນນະ. ໂຕນັ້ນມັນນອນລົງແລ້ວ ໂຕນັ້ນມັນນອນ. ມັນຕາຍແລ້ວ. ບໍ່ໄດ້ຕາຍລູກ ມັນນອນລົງ. ມັນ just lay down. ເພາະຕະບົດຂຶ້ນ. ໂອເຄ. ວ້າວ. ອັນນີ້ແມ່ນ turkey ນະ ໄກ່ງວງ. ໂອ້ ເພິ່ນລ້ຽງບັກຫຼາຍໆເດ້ນີ້ນະ. ໂອ້ ສວນເພິ່ນນີ້ກວ້າງ ດິນຈັກແມ່ນຈັກເຮັກຕາບໍ່ນີ້. ບໍ່ແມ່ນ ໂຕນີ້ມີໜອງສາພ້ອມອີກ. ອັນນີ້ທັງໄກ່ງວງ ທັງໂຕເປັດຂາວໆ. ໂອ້ ອັນນີ້ມັນຕົ້ນໝາກນາວນີ້ນະ. ແມ່ນ ຕົ້ນໝາກນາວ ເພິ່ນປູກຕົ້ນໝາກນາວ ແມ່ນລະ ໝາກນາວນີ້. ນີ້ຕົ້ນໝາກນາວນີ້ ໝາກນາວ. ນີ້ຕົ້ນໜຶ່ງ. ໂຕນີ້ເປັນໝາກຫຼາຍແລ້ວໂຕນີ້ນະ. ໂອ້ ພີ່ນ້ອງ ເພິ່ນມີບັກຫຼາຍໆຕົ້ນໄດ໋ນີ້ ທົ່ງນາເພິ່ນນີ້ ເປັນໝາກເປັນໜ່ວຍບັກຫຼາຍໆ. ອັນນີ້ສວນ ນີ້ໜອງສາອີກໜອງໜຶ່ງ ນີ້ ນີ້. ພີ່ນ້ອງ ນັ້ນກໍແມ່ນໜອງປາອີກທີ່ນີ້ນັ້ນ. ອັນນີ້ກໍແມ່ນໜອງປາອີກບາດນີ້. ວ້າ ໜອງປາເພິ່ນຫຼາຍແທ້ໆນີ້ນະ ເຫັນບໍ່? ແມ່ນລະ ໜອງປາມັນປ່າບັງ ບໍ່ຢາກເຫັນປານໃດ. ແມ່ນໝົດ. ຍັງອີກຟາກມື້ນັ້ນໄດ໋ ຊິພາໄປເລາະອີກ. ເບິ່ງ ຫອດຊິງໄຄເພິ່ນນີ້. ໂອ້ ບ້ານສວນເພິ່ນນີ້ອຸດົມສົມບູນນະ ມີໝົດທຸກຢ່າງເລີຍສວນເພິ່ນນີ້ນະ. ຫອດຊິງໄຄກໍໄດ້ ບໍ່ມີຮອດຄົນກິນຊະເພິ່ນວ່າ. ນີ້ກໍແມ່ນລະນີ້ນະ. ໂອ້ ເບິ່ງໃນເພິ່ນເຮັດເປັນຂັ້ນໄດຂຶ້ນມາລົງໜອງສາ ໜອງປາເພິ່ນນີ້. ໂອ້ ອັນນີ້ເຮືອນ ອັນນີ້ແມ່ນເຮືອນເພິ່ນສຳລັບຕ້ອນຮັບແຂກ ຂອງເຈົ້າຂອງສວນເພິ່ນເດີນີ້ເດີ. ນີ້ແຫຼະເຈົ້າຂອງເພິ່ນ ຄືອາວແດງ. ເບິ່ງເຮືອນເພິ່ນນີ້ ເບິ່ງແມ່ເພິ່ນເຮັດ ໂອ້ ສະປີເກີຕັ້ງເທົ່າໃດໜ່ວຍນີ້ ສຳລັບວ່າແຂກມາຢາມແລ້ວ ເພິ່ນກໍໄດ້ມີການກິນເຂົ້າກິນນ້ຳກັນແລ້ວ ເພິ່ນກໍຕ້ອງໄດ້ມີສຽງດົນຕີ. ໂອ້ ເບິ່ງເຮືອນເພິ່ນ ເພິ່ນກິນເຂົ້າເພິ່ນນີ້ນະ. ໂອ້ ພີ່ນ້ອງ ບໍ່ທຳມະດາເດ້ບ້ານສວນເພິ່ນນີ້ນະ. ນະ ໂຕະເພິ່ນ ອໍ ໂຕະນີ້ ມັນຈັກຄົນບໍ່ຊິຫາມເນຍ ໂຕະນີ້ ແຜ່ນໄມ້ສົດເລີຍ. ໂອ້ ຄີບອດພ້ອມອີກ. ນີ້ມັນແມ່ນຕົ້ນໄມ້ເພິ່ນປູກຢູ່. ໂອ້ ງາມດີເດ້. ໂອ້ ມັນຕົ້ນຫຍັງອັນນີ້ເພິ່ນປູກ? ໂອ້ ມັນຕົ້ນຫຍັງນີ້ນະ? ໂອ້ ສວນເພິ່ນນີ້ອຸດົມສົມບູນຫຼາຍເນາະ ມີແຕ່ຕົ້ນໄມ້ ດອກໄມ້ປູກ. ໂອ້ ເປັນໜ້າຢູ່ຂະໜາດ ຍາມຮ້ອນກໍບໍ່ຮ້ອນເດ້ສວນເພິ່ນນີ້. ເພິ່ນວ່ານະ ເພາະວ່າຫຍັງ? ເພາະວ່າຕົ້ນໄມ້ມັນຫຼາຍເນາະ. ຕົ້ນໄມ້ມັນຫຼາຍ ມີຫຼາຍຢ່າງຫຼາຍແນວ. ອັນນີ້ມີຕົ້ນໄມ້ສວຍງາມໃນເຮືອນເພິ່ນນີ້. ມັນເປັນຕາຢູ່ເດ. ນີ້ອັນເຮືອນເພິ່ນລະນີ້ ຄືຊິວ່າເຮືອນສວນເພິ່ນ. ອັນນີ້ມີແຕ່ ໂອ້ ເພິ່ນເຮັດເປັດໃຫ້ມື້ນີ້ນະ. ນີ້ແມ່ນສວນເພິ່ນ ບ່ອນເຮືອນສວນ. ເພິ່ນຄົວເປັດທັນສະໄໝຂະໜາດເນາະ ເອົາແນວຈູດເລີຍ. ມັນໄວ ຖ່າຍເອົາຢູ່. ນີ້ສະບາຍດີ ພໍ້ກັນອີກແລ້ວ. ເພິ່ນຢູ່ສູນ ຢູ່ສວນ. ໂອ້ ປີ້ງປາເດີ ປີ້ງປາ ປີ້ງປາ ປ້າເພິ່ນປີ້ງປາ. ໂອ້ ເປັນຕາແຊບເລີຍພີ່ນ້ອງ. ກຳລັງຊິປີ້ງ ພໍດີປາສ່ຳນີ້ ພໍດີຄັກເນາະ. ແມ່ນ ປີ້ງປາຕຳບັກຫຸ່ງ ທຳມະຊາດ ອາຫານທຳມະຊາດເດີ ຢູ່ສວນ. ອັນນັ້ນໃສ່ແຈ່ວເນາະ. ແຈ່ວໃສ່ ປີ້ງທາປາແດກຫັ້ນນະ ທາປາແດກ.